ກ່ອນເບິ່ງຄລິບນີ້ ຂໍຄົນລະໜຶ່ງໄລ້ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ສ້າງຄລິບຕໍ່ໄປນຳແດ່ເນາະ.ຂະບວນການເພື່ອຄວາມລະບຽບຮຽບຮ້ອຍ ອັນນີ້ເນາະ. ຊິມີເສື້ອຂາວເພື່ອເປັນປ້າຍ. ເພື່ອນນະ ເພື່ອນແລ້ວເນາະ ເພື່ອນ ສົມບູນ ກຳລັງເຄື່ອນອອກໜ້າ ເພິ່ນວ່າເອົາຜູ້ນ້ອຍອອກໜ້າກ່ອນ ສ່ຳກາງ ນຳຫຼັງກໍສ່ຳໃຫຍ່ ວ່າຊັ້ນນະເນາະ. ມີແຕ່ພວກແມ່ບ້ານນະ ຂ້າງຫຼັງ. ຂະບວນທີສອງ ໂຮງຮຽນ ມ.ຕົ້ນ ຍາງສູງ ເປັນຂະບວນທີສອງຕາມມາ. ໂອ້ ເບິ່ງກະໜ້າອອນຊອນອອນຊອຍເນາະ ການຟ້ອນການຫຍັງຂອງທຸກຂະບວນກະອອນຊອຍງາມດີ. ຟ້ອນງາມໆເນາະ ກະໃຫ້ການລົງເຟສລົງລາຍ ບ້ານພີ່ເມືອງນອກເພິ່ນບໍ່ໄດ້ມາ. ຕາມມາ ຂະບວນຟ້ອນງາມ ແລ້ວກະແມ່ນພວກເພິ່ນເຮົາເອົາສາມຮອບເລີຍນະ ບໍ່ແມ່ນຊິຮອບ ບໍ່ແມ່ນຊິຜ່ານເລີຍ ຄືການກວດໃຫ້ຄະແນນ ການຟ້ອນງາມ ຜ່ານໄປ ຜ່ານກຳມະການ ແລ້ວກະຖືວ່າເບິດ. ມີແຕ່ຂໍໃຫ້ທຸກເຮົາລຸກຂຶ້ນບາດນີ້ ຟ້ອນໂຕດຳບັ້ງຟືນບັ້ງໄຟເຮົາແດ່ ສາມຮອບບາດນີ້ເດີ. ເບິ່ງຈົບແລ້ວກໍຝາກກົດ Subscribe ກົດກະດິ່ງແຈ້ງເຕືອນໄວ້ ເພື່ອບໍ່ພາດຊົມຄລິບຕໍ່ໄປເນາະ.